ເປີດຄລິບມາເຫັນໜ້າຕາແບບນີ້ກໍຢ່າຟ້າວເລື່ອນຜ່ານເດີສູ່ເຈົ້າ. ສະບາຍດີຕອນເຊົ້າເດີ. ເຊົ້າມື້ນີ້ກໍຄືວ່າຕື່ນຕັ້ງແຕ່ຕີ 5 ພຸ້ນໃດ໋ ເພາະວ່າຕື່ນຂຶ້ນມາຊິໄປເຮັດກິນເພິ່ນວ່ານະ. ມື້ນີ້ກໍຄືເຮົາຈະແຕ່ງກິນເປັນຜັດຜັກໃສ່ໄຂ່ເດີ. ກ່ອນອື່ນກໍຄືເຮົາຈະມາຊອຍຜັກຊູຂອງເຮົາກ່ອນເນາະ ກໍເອົາໄປປະມານນີ້ແຫຼະສູ່ເຈົ້າ. ຈາກນັ້ນກໍຄືຈະຊອຍມັນເປັນຕອນນ້ອຍໆ ພໍດີຄຳຫັ້ນນະ ແລ້ວກໍຈະເອົາໄປລ້າງ ແລ້ວກໍຫຸງເຂົ້າປະໄວ້. ຕັດຄລິບມາອີກເທື່ອໜຶ່ງກໍຄືເຂົ້າສຸກພໍດີເລີຍ ເພາະວ່າເຮົາກໍເຮັດກິນແລ້ວພໍດີ ແລ້ວກໍຕັກເຂົ້າໃສ່ກ່ອງ ແລ້ວກໍເອົາຜັດຜັກໃສ່ໄຂ່ທີ່ເຮົາເຮັດໄວ້ກໍຕັກໄປທາງໜ້າໄປເລີຍຫັ້ນນະ ແລ້ວກໍກຽມໃສ່ກະເປົາໃສ່ຖົງໃຫ້ລຽບຮ້ອຍ ແລ້ວກໍຢ່າລືມທີ່ຈະເອົາບ່ວງໄປນຳເດີ ເພາະວ່າບໍ່ຊັ້ນຊິບໍ່ມີບ່ວງກິນເຂົ້າ. ຈາກນັ້ນກໍຄືໃສ່ກະເປົາລຽບໝົດແລ້ວ ແລ້ວເຮົາກໍຄືຈະຕຽມໂຕໄປຫາອາບນ້ຳ ເພາະວ່າຕອນນີ້ກໍຄືເປັນເວລາ 6 ໂມງພໍດີເລີຍ. ນອນໝົດຄືນ ຕື່ນມາກໍຄືຫາວນອນຂອງເກົ່າ. ອາບນ້ຳແລ້ວກໍຄືຊິມາແຕ່ງໜ້າ ຈາກນັ້ນກໍຄືຊິໂຊກະເປົາຈັກໜ້ອຍ. ອັນນີ້ຄືເປັນກະເປົາທີ່ເຮົາຫຍິບເອງເດີ. ແຕ່ງໜ້າຫວີຜົມລຽບຮ້ອຍໝົດແລ້ວ ແລ້ວກໍຄືຊິມາພັບທີ່ນອນ ເພາະວ່າທີ່ນອນຍັງບໍ່ທັນໄດ້ພັບເລີຍເນາະ. ນອນກໍຄືອະເຍີະອະຍະແຮງ. ຈາກນັ້ນກໍຄືຈະໄປເຮັດງານກັນແລ້ວສູ່ເຈົ້າ. ປິດໄຟປິດພັດລົມໃນຫ້ອງໃຫ້ລຽບຮ້ອຍ ຈາກນັ້ນກໍຄືຈະຍ່າງອອກໄປເຮັດງານເພື່ອຈະນັ່ງລົດ. ແລະຄລິບນີ້ເຮົາກໍຄືໄປແລ້ວ ບາຍບາຍ ພົບກັນຄລິບໜ້າເດີ.